ດີ ຂ້າພະເຈົ້າຊື່ທ້າວ ຫົງເຮີ ຄູຄະນິດສາດປີ 4. ຕໍ່ໄປນີ້ຂ້າພະເຈົ້າຈະມານຳພາແກ້ບົດຟຶກຫັດວິຊາແສງສະຫວ່າງບົດທີ 3 ເນາະ ໄປແກ້ຂໍ້ 10 ໄປຕິດຕາມແລ້ວກໍແກ້ໄປນຳກັນເລີຍ. ສິ່ງທີ່ເຮົາຮູ້ ເຂົາໃຫ້ມາເຮົາຮູ້ແມ່ນ S ເທົ່າກັບ 30 ຊັງຕີ ຫຼືວ່າໄລຍະວັດຖຸເທົ່າກັບ 30 ຊັງຕີ ແລ້ວກໍໄລຍະຮູບ S ຂີດເທົ່າກັບ 45 ຊັງຕີ. ຂໍ້ ກ ຂໍ້ທີ 2 ແມ່ນໄລຍະສຸມ F ເທົ່າກັບເທົ່າໃດ ແລະ ລັດສະໝີຂອງແວ່ນເທົ່າກັບເທົ່າໃດ? ຂໍ້ ໄຂ່ ຂໍ້ ຂ S ເທົ່າກັບເທົ່າໃດ ໄລຍະຮູບເທົ່າກັບເທົ່າໃດ ເມື່ອໄລຍະວັດຖຸເນາະ ຂໍໂທດ ໄລຍະວັດຖຸເທົ່າກັບເທົ່າໃດ ເມື່ອໄລຍະຮູບເທົ່າກັບສີ່ເທື່ອຂອງໄລຍະວັດຖຸ? ເອົາ ໄປຊອກຂໍ້ ກ ນຳກັນເລີຍ. ຂໍ້ ກ ເນາະ ເຮົາຊອກ F ຈາກສູດເນາະ ຈາກສູດທີ່ເຮົາມີວ່າ ໜຶ່ງສ່ວນ F ເທົ່າໜຶ່ງສ່ວນ S ບວກໜຶ່ງສ່ວນ S ຂີດ. ເຮົາຖອນເອົາ F ເທົ່າກັບ S ຄູນ S ຂີດ ສ່ວນ S ຂີດບວກ S. ເຮົາແທນຄ່າເຂົ້າໄປເລີຍ S ເທົ່າກັບ 30 S ຂີດເທົ່າກັບ 45 S ຂີດເທົ່າກັບ 45 ບວກ 30 30 ຄູນ 45 ເທົ່າກັບ 1350 ສ່ວນໃຫ້ 45 ບວກ 30 ເທົ່າກັບ 75. 1350 ຫານ 75 ເທົ່າກັບ 18 ຊັງຕີ. ເຮົາໄດ້ໄລຍະສຸມເທົ່າກັບ 18 ຊັງຕີ. ເຮົາມາຊອກລັດສະໝີເນາະ ລັດສະໝີຈາກສູດ ຊອກລັດສະໝີຈາກສູດ ຊຶ່ງເຮົາມີແມ່ນ ລັດສະໝີເທົ່າກັບສອງເທື່ອຂອງໄລຍະສຸມ ໄລຍະສຸມ ຫຼືວ່າໄລຍະສຸມເທົ່າກັບເຄິ່ງໜຶ່ງຂອງລັດສະໝີ ເທົ່າກັບສອງຄູນ 18 F ເທົ່າກັບ 18 ຄູນເທົ່າກັບ 36 ຊັງຕີ. ເຮົາໄດ້ລັດສະໝີເທົ່າກັບ 36 ຊັງຕີ. ໄປເບິ່ງຂໍ້ ຂ ຂ ຊອກ S ຈາກສູດເນາະ ຈາກສູດໜຶ່ງສ່ວນ F ຈາກສູດເດີມທີ່ເຮົາມີ ໜຶ່ງສ່ວນ F ໜຶ່ງສ່ວນ F ເທົ່າກັບໜຶ່ງສ່ວນ S ບວກໜຶ່ງສ່ວນ S ຂີດ ຊຶ່ງເຮົາມີແມ່ນ S ຂີດເທົ່າກັບລົບ 4S. ເຮົາແທນຄ່າເຂົ້າໄປເລີຍ F ເທົ່າກັບ 18 ເທົ່າກັບໜຶ່ງສ່ວນ S ບວກໜຶ່ງສ່ວນລົບ 4S ເພາະວ່າ S ຂີດເທົ່າກັບລົບ 4S. ເຮົາຄິດລວມຈະໄດ້ໜຶ່ງສ່ວນ 18 ເທົ່າກັບສາມສ່ວນ 4S. ຖອນເອົາຄ່າຂອງ S ຈະໄດ້ 13.5 ຊັງຕີ. ມາເບິ່ງເຮົາແຕ້ມຮູບເນາະ ແຕ້ມຮູບເຮົາກຳນົດເອົາມາດຕາສ່ວນໜຶ່ງແມ່ນເທົ່າກັບ 10 ຊັງຕີ. ເຮົາແຕ້ມຮູບເລີຍ ເປັນແວ່ນກົງຫຼຸດ ເຮົາໄດ້ແມ່ນໄລຍະວັດຖຸລະເທົ່າກັບ 13.5 ຊັງຕີ. ເຮົາກຳນົດມາດຕາສ່ວນໜຶ່ງແມ່ນ 10 ຊັງຕີ ແລະ ຈຸດນີ້ແມ່ນ ເຮົາກຳນົດຈຸດນີ້ແມ່ນ 13.5 ຊັງຕີ ເພາະວ່າມາດຕາສ່ວນໜຶ່ງແມ່ນ 10 10 ຕໍ່ໄປໜ້ອຍໜຶ່ງກໍແມ່ນ 13.5 ຊັງຕີເນາະ ວັດຖຸ. ຫຼັງຈາກນັ້ນເຮົາໃສ່ວັດຖຸ ໃສ່ລັດສະໝີຂອງວັດຖຸຂະໜານກັບແກນຕົ້ນໄປເທື່ອແວ່ນ ຈະສະທ້ອນໄປຜ່ານຈຸດສູນ F ຈຸດສູນ F ແລະ ສ່ວນແກນຍາວໄປທາງຫຼັງນະ ຕັດ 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 ສ່ວນແກນຍາວໄປທາງຫຼັງ. ເສັ້ນລັດສະໝີທີສອງແມ່ນເຮົາຈະໃສ່ລັດສະໝີແສງໄປໃສ່ແວ່ນເນາະ ຊຶ່ງມີສ່ວນແກນຍາວໄປຜ່ານຈຸດສູນ F ຄືກັນ ຈຸດສູນ F ເນາະ ສ່ວນແກນຍາວມັນຈະໄປຫາແວ່ນ ມັນຈະສະທ້ອນຂະໜານກັບແກນຕົ້ນ ແລະ ສ່ວນແກນຍາວໄປທາງຫຼັງ ຕັດ ຕັດ ຕັດ. ສ່ວນແກນຍາວຂອງທັງສອງເສັ້ນຈະໄປຕັດກັນຢູ່ບ່ອນໜຶ່ງ ຊຶ່ງຈຸດນັ້ນແມ່ນເຮົາຈະໄດ້ຮູບເນາະ ຮູບລວງ ຊຶ່ງຮູບລວງຂອງມັນແມ່ນຮູບລວງຈະເທົ່າກັບສີ່ເທື່ອຂອງວັດຖຸ S ຂີດເທົ່າກັບ 54 ສີ່ເທື່ອຂອງ S ເທົ່າກັບ ສີ່ເທື່ອຂອງ S ເນາະ ເທົ່າກັບ S ຂີດ ຫຼືວ່າ 4 ຄູນ 13.5 ເທົ່າກັບ 54 ຊັງຕີ. ແລ້ວກໍຢ້ຳຄືນອີກເທື່ອໜຶ່ງວ່າເຮົາກຳນົດມາດຕາສ່ວນໜຶ່ງແມ່ນ 10 ຊັງຕີ. ສຳລັບຂໍ້ 10 ໝົດພຽງເທົ່ານີ້ເນາະ ຂໍຂອບໃຈຫຼາຍໆ.